ພື່ອເປັນການລະນຶກເຖິງບຸນຄຸນຂອງຄູບາອາຈານ, ຄູສິດສອນ, ຜູ້ທີ່ຖ່າຍທອດວິຊາຄວາມຮູ້ຄວາມສາມາດອັນດີງາມໃຫ້ແກ່ລູກສິດ, ທັງເຮັດໃຫ້ລູກສິດໄດ້ເກີດຄວາມໝັ້ນໃຈໃນການຮຽນນາດຕະສິນ ຫຼື ສິລະປະ ເວົ້າລວມ, ເວົ້າສະເພາະດົນຕີລາວເດີມ. ດັ່ງນັ້ນ, ໃນຕອນເຊົ້າຂອງວັນທີ 6 ເດືອນມິຖຸນາ ປີ 2024 ນີ້, ວົງດົນຕີລາວເດີມ ໂຮງຮຽນມັດທະຍົມສຶກສາສົມບູນຫົງສາ ເມືອງຫົງສາ ແຂວງໄຊຍະບູລີ ໄດ້ຈັດພິທີໄຫວ້ຄູຂຶ້ນ ຢູ່ທີ່ສະໂມສອນຂອງໂຮງຮຽນແຫ່ງດັ່ງກ່າວ. ໃຫ້ກຽດເຂົ້າຮ່ວມຂອງທ່ານ ພົມມາ ພົມມະຫານ ຮອງເຈົ້າເມືອງຫົງສາ, ຜູ້ຊີ້ນຳວຽກງານວັດທະນະທຳສັງຄົມ, ມີທ່ານ ລິຂິດ ພົມພະງັນ ອະດີດທີ່ປຶກສາ ຜູ້ອຳນວຍການໃຫຍ່ຂອງບໍລິສັດໄຟຟ້າຫົງສາຈຳກັດ, ຜູ້ສະໜັບສະໜູນຫຼັກ ແລະ ທັງເປັນຜູ້ກໍ່ຕັ້ງວົງດົນຕີລາວເດີມ ໂຮງຮຽນ ມສ ຫົງສາ, ມີທ່ານ ຍຸດທະນາ ຈຸນພັນທອງ ຜູ້ອຳນວຍການສາຍງານກິດຈະການອົງກອນ ບໍລິສັດໄຟຟ້າຫົງສາຈຳກັດ, ມີແຂກຮັບເຊີນຈາກຫ້ອງການກົມກອງອ້ອມຂ້າງເມືອງ, ມີຄະນະວົງດົນຕີລາວເດີມຈາກນະຄອນຫຼວງພະບາງ, ມີຄະນະອຳນວຍການໂຮງຮຽນ, ຄູອາຈານ, ສະມາຄົມພໍ່ແມ່ນັກຮຽນ ແລະ ນັກຮຽນດົນຕີລາວເດີມເຂົ້າຮ່ວມ. ໃນວາລະຂອງພິທີ, ທ່ານ ພົມມາ ພົມມະຫານ ຮອງເຈົ້າເມືອງຫົງສາ ກໍໄດ້ຂຶ້ນກ່າວຕ້ອນຮັບບັນດາແຂກ ແລະ ພ້ອມທັງກ່າວເປີດພິທີຢ່າງເປັນທາງການ. ພ້ອມນີ້, ທ່ານ ຄຳແສນ ຈັນທະພາລີ ຮອງຜູ້ອຳນວຍການໂຮງຮຽນ ມສ ຫົງສາ ກໍໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວຂອງຈຸງານສິລະປະດົນຕີລາວເດີມປະຈຳປີ 2023 ເຊິ່ງໃຫ້ຮູ້ວ່າ ໄລຍະ 1 ປີຜ່ານມາ, ນັກຮຽນດົນຕີແມ່ນສາມາດຝຶກຊ້ອມໄດ້ແລ້ວ 60 ເພງ. ໃນນີ້ຈະມີທັງບົດເພງລາວພື້ນເມືອງ, ບົດເພງລາວປະຍຸກ ແລະ ບົດເພງລາວປະຕິວັດ. ພ້ອມນີ້ຍັງໄດ້ຝຶກຊ້ອມການສະແດງບົດຟ້ອນ, ບົດລຳແບບພື້ນບ້ານ ແລະ ປະຍຸກ ລວມທັງໝົດ 13 ລາຍການ. ປັດຈຸບັນ, ວົງດົນຕີລາວເດີມຂອງໂຮງຮຽນແມ່ນສືບຕໍ່ການຮຽນການສອນດົນຕີໃຫ້ກັບນັກຮຽນລຸ້ນທີ 2 ແລະ ລຸ້ນທີ 3 ລວມທັງໝົດ 40 ນ້ອງ, ຍິງ 32 ນ້ອງ. ຈາກນັ້ນກໍໄດ້ຈັດພິທີທາງສາສະໜາ ໂດຍການໄຫວ້ຄູຈາກຄະນະວົງດົນຕີລາວເດີມນະຄອນຫຼວງພະບາງ, ສູ່ຂວັນເຄື່ອງດົນຕີ ແລະ ຂໍຂະມາລາໂທດຈາກຄູບາອາຈານຜູ້ສິດສອນ. ຫຼັງຈາກນັ້ນກໍໄດ້ຮັບຊົມການສະແດງສິລະປະດົນຕີພື້ນເມືອງ, ການສະແດງບົດຟ້ອນ, ບົດລຳແບບພື້ນບ້ານ ຈາກນ້ອງນັກຮຽນດົນຕີລາວເດີມ ໂຮງຮຽນ ມສ ຫົງສາ ຫຼາຍລາຍການທີ່ມີສີສັນ ແລະ ມ່ວນຊື່ນ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້ ກໍໄດ້ຈັດພິທີມອບປ້າຍຍ້ອງຍໍໃຫ້ທ່ານ ຍຸດທະນາ ຈຸນພັນທອງ ຜູ້ອຸປະຖຳຫຼັກວົງດົນຕີລາວເດີມ ແລະ ບັນດາບໍລິສັດທີ່ໃຫ້ການສະໜັບສະໜູນທຶນໃນການຈັດງານພິທີໄຫວ້ຄູຄັ້ງນີ້ ແປດບໍລິສັດ ຄື ບໍລິສັດໄຟຟ້າຫົງສາຈຳກັດ, ບໍລິສັດວັນໂວນເຊີວິກຈຳກັດ, ບໍລິສັດໄມນິງພລັສຈຳກັດ, ບໍລິສັດສາກົນອີຄວິບເມັນຈຳກັດ, ບໍລິສັດລຳພູນທະວີຊັບຈຳກັດ, ບໍລິສັດອິດຕາລຽນໄທຫົງສາຈຳກັດ, ການໄຟຟ້າຝ່າຍຜະລິດແຫ່ງປະເທດໄທ ແລະ ບໍລິສັດຊ່າງພິນິດອິນຈິເນຍຣິງຈຳກັດ. ໃຫ້ກຽດມອບໂດຍທ່ານ ພົມມາ ພົມມະຫານ ຮອງເຈົ້າເມືອງຫົງສາ. ກິດຕິສັກ ບົວໄລ ລາຍງານຂ່າວຈາກເມືອງຫົງສາ ແຂວງໄຊຍະບູລີ.